ຖ້າເບິດ. ອັນນີ້ເຮົາກະຄືຈ່າຍໃຫ້ຂອງກິນເນາະ ເຮົາຊື້ 20 ພັນ. ຝ່າຍທີ່ເຮົາຕຳຊີ້ນ ເຮົາກະຊິເຕີມນ້ຳມັນເນາະ ເພາະວ່າການອອກເດີນທາງຂອງເຮົາ. ປຽກເບິດເຄື່ອງຂອງ. ກາບທັກທາຍສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປໍ. ສຳລັບມື້ນີ້ເຮົາກະຢູ່ທີ່ຕະຫຼາດເມືອງເນາະ ເປັນຈັ່ງໃດກະທຸກຄົນຕິດຕາມເບິ່ງ ເພາະວ່າມື້ນີ້ກະເປັນມື້ທີ່ເຮົາໄປສົ່ງເມຍ ໄປກວດສຸຂະພາບຂອງເມຍ ເພິ່ນເຈັບທ້ອງ ກະເລີຍໄປສົ່ງນຳ. ຈັ່ງໃດກະທຸກຄົນຕາມເບິ່ງ ກະຄືຊິຄ່ຳຮອດບ້ານ ເພາະວ່າຕອນເຮົາໄປເຮົາຈະບໍ່ໄດ້ຖ່າຍເນາະທຸກຄົນ ພໍ່ແມ່ພີ່ນ້ອງ ເພາະວ່າມັນຍາກ ເມຍກະເຈັບທ້ອງ ກະເລີຍບໍ່ໄດ້ຖ່າຍ ມີແຕ່ຊິຖ່າຍຕອນຢູ່ໃນຕະຫຼາດນີ້ແຫຼະ. ມາເບິ່ງ ເຮົາກະຊິຂຶ້ນໄປເບິ່ງເຄື່ອງທີ່ເຂົາເຈົ້າຂາຍເນາະ ຫຼືວ່າລູກຊີ້ນ. ໄມ້ເທົ່າໃດ? ອັນນີ້ກໍຈະເປັນຊີ້ນເອັນເນາະ ຫຼາຍ. ປີ້ງໄມ້ເທົ່າໃດ? 10 ພັນ. 10 ພັນ. ແມ່ນ. ອຸ່ນໄດ້ບໍ່? ຢ້ານມັນບໍ່ສຸກ. ກໍນີ້ ໄມ້ຫ້າ ໄມ້ 10 ຫ້າ ເບຍແພງ. ເອົາເລີຍ ໄມ້ 10. ອັນນີ້ເຮົາກະຄືຈ່າຍໃຫ້ຂອງກິນເນາະ ເຮົາຊື້ 20 ພັນ ແຕ່ເຮົາຊື້ຂອງກິນແລ້ວກະມາໃຫ້ເມຍກິນເຂົ້າໜົມທີ່ເຮົາຊື້. ນີ້ກະຄືເຮົາຂໍໄປລົດບ່າວເປືອກ ເພິ່ນໃຫ້ເຮົາເອົາໄປ. ມີແຕ່ທຸກຄົນໄປເບິ່ງ ເພາະວ່າເຮົາໄປຫາເມຍ ເພາະວ່າເມຍຍັງຢູ່ຄລີນິກເນາະ ເຮົາກໍໄປສົ່ງນຳ ແລ້ວກະກວດອາການຂອງເມຍເປັນແນວໃດ. ບ່ອນນີ້ແຫຼະ ແຕ່ລະເທື່ອເຮົາເຄີຍໄປຖາມເຄື່ອງເນາະ ເຄື່ອງທີ່ເຮົາສາມາດ ຫຼືວ່າມາຝາກນຳເພິ່ນ ກະຢູ່ນີ້ ອັນຢູ່ນີ້ແຫຼະ. ແຖວນີ້ກະຈະເປັນຕະຫຼາດເມືອງນີ້ແຫຼະ ທີ່ເຮົາເຄີຍໄປ ລົງໄປຊື້ເຄື່ອງຂອງທີ່ເຮົາຢາກໄດ້ ກະຄືລົງມາຊື້ຢູ່ນີ້ແຫຼະ ຫຼືວ່າໄປຫາແພດໝໍກະຢູ່ນີ້ ເພາະວ່າບ່ອນອື່ນ ຄັນວ່າເຮົາຊິໄປກະຄືລົງໄປແຂວງເຊກອງ. ມີແຕ່ເຮົາຊິໄປຫາເມຍເລີຍ ເພາະວ່າບາງທີເຮົາກະໄປຖາມໄຟເນາະ ໄຟໂຊລາເຊວທີ່ເຮົາຢາກໄດ້ທີ່ສຸດ ເພາະວ່າຢູ່ບ້ານເຮົາມັນຍາກ ເວລາເຮົາສາກໂທລະສັບ ມັນບໍ່ຄ່ອຍມີໄຟ. ນີ້ເຮົາກະເລີຍໄດ້ລົງມາເມືອງກະລຶມ ກະເລີຍຢາກຖາມຊື້ ນຳຄົນຈີນ. ງົວກໍຄືຢູ່ດ້ານໃນ ແຕ່ວ່າເຈົ້າບໍ່ໃຫ້ຖ່າຍ ເຮົາກໍໄດ້ແຕ່ຖ່າຍແຕ່ນອກນີ້ແຫຼະ. ເປັນຈັ່ງໃດອາການ ດີຂຶ້ນແລ້ວບໍ່? ອໍ ນີ້ເຮົາສົ່ງນ້ຳບຳລຸງໄປນຳ. ຖ້າເບິດໂຕນີ້ເຮົາກໍຊິໄດ້ກັບ ແຕ່ວ່າກໍຍັງຫຼາຍຢູ່. ໂອ້ ສ່ຳສາຊິເບິດ. ຕອນນີ້ກະເວລາ 11 ໂມງແລ້ວ. ເຮົາເຂົ້າໄປກໍຄືຄລີນິກໂຕນີ້ແຫຼະ. ແມ່ນ ທ່ານໝໍເພິ່ນກໍຊິສີດຢາ. ຈ່າຍຄ່າຢາເນາະ. ຄ່າຢາ ນີ້ ຢາທີ່ທ່ານໝໍເພິ່ນວາງໃຫ້ ລວມ 550,000 ກີບນີ້ແຫຼະ. ພາເມຍໄປຊື້ຝ້າຍເນາະ ພໍ່ແມ່ພີ່ນ້ອງ ເພາະວ່າເມຍເພິ່ນເປັນຕຳຊີ້ນ ກໍເລີຍຊື້ຝ້າຍນີ້ແຫຼະ. ເລືອກສີເນາະ. ກະບໍ່ມີເງິນຄືກັນ ເຮົາກະ ແຕ່ວ່າກະເທີນໄດ້ເຂົ້າເມືອງ ເຮົາກະເລີຍຕິດໜີ້ເງິນຍາດພີ່ນ້ອງນີ້ແຫຼະ. ນີ້ເລືອກເບິ່ງສີເນາະ. ໂອ້ ເຈົ້າຂາຍເຄື່ອງຫຼາຍ ສົ່ງເສື້ອນີ້. ນີ້ແຫຼະຝ້າຍທີ່ເຮົາຕຳຊີ້ນ ຕົວນີ້ແຫຼະເຮົາຕ້ອງການ. ໄປຊື້ຜ້າເນາະ ເພາະວ່າຜ້າທີ່ບ່າວເປືອກຕ້ອງການ ກໍຄືຢູ່ເທິງນີ້ແຫຼະ. ເຮົາລອງໄປຖາມຮ້ານຫວຽດ. ຖາມຢູ່ເທິງວ່າເຂົາເຈົ້າຂາຍເທົ່າໃດ. ນີ້ ກິນຊີ້ນໄກ່ ບໍ່ຮູ້ວ່າສຸກຫຼືບໍ່. ໂອ້ ອາຫານຂອງເຮົາ. ກິນເບິ່ງດູ. ນີ້ ຂ້ອຍກິນຢູ່ພຸ້ນນີ້ ຂີ້ໄກ່. ມາ ມາ ພໍ່ແມ່ພີ່ນ້ອງມາກິນນຳກັນ. ນີ້ ຕັ້ງໄດ້ລູກໄດ ຕູດໄກ່ ໄກ່ ນີ້ຊີ້ນໄກ່ເນາະ. ກິນໃຫ້ອີ່ມ ເພື່ອມີແຮງເມືອບ້ານເນາະ. ບໍ່ຮູ້ວ່າເຮົາຊິມາຮອດບ້ານຄ່ຳຫຼືບໍ່ ຍັງບໍ່ທັນຮູ້. ນີ້ ຮົາກະຊິເຕີມນ້ຳມັນເນາະ ເພາະວ່າການອອກເດີນທາງຂອງເຮົາ ເພາະວ່າເຮົາຕ້ອງໃສ່ເຕັມຖັງນີ້ແຫຼະ ຢ້ານບໍ່ຮອດ ເຮົາເມືອບ້ານ. ລະ ຮອດແລ້ວບໍ່ 4 ລິດ? ບໍ່ວ່າເຕ້ ຂີ້ຕົວະ 4 ລິດຢູ່ລຸ່ມເດ້ນີ້. ເທົ່າໃດ? ແມ່ນ 68. ເຂົາປູກ. ໂອເຄ ສຳລັບເຮົາຊື້ເຄື່ອງກະສຳເລັດລຽບຮ້ອຍ ມີແຕ່ຊິອອກເມືອເນາະ ຖ້າເມຍໄປຊື້ຢາກ່ອນ. ຕອນນີ້ ທາງບ້ານເຮົານີ້ມືດຄຶ້ມເລີຍ ຄ້າຍຄືຝົນຊິຕົກ. ໂອ້ ບໍ່ຮູ້ ຕາມທາງນີ້ອາດຊິຕົກແນ່ນອນ ເພາະວ່າຫວ່າງກີ້ຕອນເຮົາໄປກະຍັງຝົນຕົກ. ຕອນນີ້ເຮົາກະອອກເດີນທາງເມືອບ້ານ. ໂອ້ ຝົນຕົກທຸກຄົນ ພໍ່ແມ່ພີ່ນ້ອງເອີຍ ຝົນຕົກຂະໜາດຫຼາຍ ປຽກເບິດ. ມາຈຸດນີ້ນີ້ລຳບາກສຸດເລີຍ. ຕຸ ໂອ້ ເສັ້ນທາງກະຍາກຫຼາຍ. ຢ່າໄປ ປາດ ພໍ່ແມ່ພີ່ນ້ອງ ບັນຍາກາດຝັ່ງນີ້ ຟ້າຮ້ອງເນາະ ກະປຽກເບິດ ຊົງເສື້ອຂອງເຮົາ ເພາະວ່າຝົນຕົກແຮງບາງທີ ຕອນເຮົາອອກມາຈາກເມືອງຕະລຶມ ກາຍເມືອງຕະລຶມ ແລ້ວກະໄປຫາທາງເມືອບ້ານເຮົາ ເພາະວ່າຝົນຕົກແຮງຕະຫຼອດທາງ. ປຽກເບິດເຄື່ອງຂອງ ນີ້ ຈົນມາຮອດນີ້ຝົນຈຶ່ງເຊົາຕົກ. ຍັງອີກດົນເຮົາຊິຮອດບ້ານ. ທາງນີ້ກໍຄືມືດ ໄຄແນ່ຢູ່ຕອນນີ້. ແສງສີຂອງເຮົາປຽກເບິດ. ຈັ່ງໃດກໍມີແຕ່ເຮົາເດີນທາງຕໍ່ ວ່າຍັງບໍ່ທັນຮອດ.